ກ່ອງຢູ່ໃສ? ທີ່ເຊື່ອໝັ້ນ ສາມຫຼັກເກນໃນການເລືອກແບຣນທີ່ໄດ້ຄຸນນະພາບ. ການເລືອກແບຣນມັນສຳຄັນທີ່ສຸດເລີຍ, ມັນຈະຕັດສິນວ່າຄຸນນະພາບຂອງໂຄງການຂອງເຈົ້າ. ເຮົາເຮັດແນວໃດເຮົາເລືອກໄດ້ແບຣນທີ່ວ່າໄດ້ຄຸນນະພາບ? ຂ້ອຍມີສາມຫຼັກເກນນີ້ຢາກແຊນຳເຈົ້າ. ເກນທີໜຶ່ງ ເຈົ້າຄວນເລືອກແບຣນທີ່ວ່າມີປະສົບການດົນໃນຕະຫຼາດ, ຄືວ່າແບຣນນີ້ໜ້ອຍສຸດນະ ຕ້ອງມີຢູ່ໃນຕະຫຼາດນີ້ 10 ປາຍປີຂຶ້ນໄປ. ສົມມຸດຄືຟູຊາຂອງຂ້ອຍ, ພວກຂ້ອຍມາຢູ່ລາວແຕ່ປີ 2008, ພວກຂ້ອຍມີໂຮງງານຢູ່ນີ້, ພວກຂ້ອຍມີຊັບສິນຢູ່ນີ້, ໝາຍຄວາມວ່າພວກຂ້ອຍໃສ່ໃຈກັບຕະຫຼາດນີ້, ຢາກໃຫ້ພັດທະນາຕະຫຼາດລາວ, ຢາກໃຫ້ເອົາຂອງດີຂອງຄຸນນະພາບມາໃຫ້ຄົນລາວໃຊ້. ທີສອງ ໂຮງງານນັ້ນ ຫຼືວ່າແບຣນນັ້ນໄດ້ມາດຕະຖານຮັບຮອງຈາກ ISO ຫຼືບໍ່? ເກນທີສາມ ລາຄາ, ຄຸນນະພາບເຫຼັກ, ຄວາມໜາເຫຼັກ ຫຼືວ່ານ້ຳໜັກຂອງເຫຼັກຕ້ອງມີຄວາມໂປ່ງໃສ. ຄືວ່າພວກຂ້ອຍຈະມີມາດຕະຖານຂອງພວກຂ້ອຍເອງ ຄືເຫຼັກ 40-80 ມິນ 2 ນ້ຳໜັກເທົ່ານີ້, ແຕ່ໃນຄວາມໜາ ຫຼືວ່ານ້ຳໜັກ ມັນຈະມີການດຸ່ນດ່ຽງ 3 ຫາ 5 ເປີເຊັນ. ພວກຂ້ອຍຊິເວົ້າໂປ່ງໃສແບບນີ້ເລີຍ. ຫຼາຍຄົນທີ່ວ່າຊື້ເຫຼັກໄດ້ລາຄາຖືກ ແຕ່ຕອນໄດ້ຮັບມາ ມັນຈະບໍ່ໄດ້ຄຸນນະພາບຕາມທີ່ວ່າເຮົາຢາກໄດ້. ຄັນຊັ້ນ ພະຍາຍາມເລືອກແບຣນທີ່ວ່າມີຄຸນນະພາບເຫຼັກມັນດີ ໄດ້ຮັບມາດຕະຖານ ISO ແລະ ແບຣນນັ້ນຕ້ອງຢູ່ໃນຕະຫຼາດນີ້ດົນ, ເຂົາໃສ່ໃຈໃນຕະຫຼາດນີ້. ເຈົ້າເຄີຍເຈີບັນຫາໃນການເລືອກແບຣນຫຼືຍັງ? ຄອມເມັນໃຫ້ຂ້ອຍຮູ້ແດ່ເດີ້.